ພະທຳອາໂມດ ຄຳນຳ. ອາໂມດເປັນຜູ້ທຳນວາຍຄົນທຳອິດໃນພະຄຳພີ, ເຊິ່ງຖ້ອຍຄຳໄດ້ຖືກບັນທຶກໄວ້ຢ່າງຄົບຖ້ວນ. ເຖິງແມ່ນວ່າລາວມາຈາກເມືອງໜຶ່ງຂອງຢູດາຍ, ແຕ່ລາວກໍໄດ້ເທດສະໜາໃຫ້ແກ່ຄົນທົ່ວໄປໃນອານາຈັກອິດສະຣາເອນທາງພາກເໜືອຟັງ, ຄືໃນລະຫວ່າງກາງສະຕະວັດທີ 8 ກ່ອນຄຣິສຕະຈັກກະລາດ. ໃນສະໄໝນັ້ນເປັນຄາວທີ່ຈະເລີນຮຸ່ງເຮືອງຫຼາຍ, ຄົນກໍເຄັ່ງຄັດໃນສາສະໜາ ແລະ ປະເທດຊາດກໍມີຄວາມປອດໄພ. ແຕ່ອາໂມດໄດ້ເຫັນວ່າຄວາມຈະເລີນຮຸ່ງເຮືອງນັ້ນຖືກຈຳກັດຢູ່ກັບຄົນຮັ່ງມີ, ຊຶ່ງເປັນເຫດໃຫ້ມີຄວາມບໍ່ຍຸຕິທຳ ແລະ ການກົດຂີ່ຄົນຍາກຈົນ. ຜູ້ທີ່ປະກອບພິທີທາງສາສະໜາກໍບໍ່ຈິງໃຈ ແລະ ຄວາມປອດໄພກໍຈອມປອມ. ອາໂມດໄດ້ກ່າວພະທຳດ້ວຍຄວາມຮູ້ສຶກອັນແຮງກ້າ ແລະ ອົງອາດກ້າຫານວ່າ ພະເຈົ້າຈະລົງໂທດປະເທດຊາດ. ລາວໄດ້ຮຽກຮ້ອງເອົາຄວາມຍຸຕິທຳໃຫ້ໄຫຼດັ່ງສາຍນ້ຳ ແລະ ໄດ້ກ່າວວ່າ ບາງທີອົງພະຜູ້ເປັນເຈົ້າຈະເມດຕາປະຊາຊົນທີ່ຍັງລອດຊີວິດຢູ່ໃນປະເທດຊາດນີ້ກໍໄດ້ ຄືບົດທີ 5 ຂໍ້ທີ 15. ບົດທີ 1 ຂໍ້ທີ 1. ຕໍ່ໄປນີ້ແມ່ນຄຳເວົ້າຂອງອາໂມດ, ຄົນລ້ຽງແກະຜູ້ໜຶ່ງໃນເມືອງເຕກົວ, ກ່ອນແຜ່ນດິນໄຫວ 2 ປີ, ເມື່ອອຸດຊີຢາເປັນກະສັດແຫ່ງຢູດາຍ ແລະ ເຢໂຣໂບອາມລູກຊາຍຂອງເຢໂຮອາດເປັນກະສັດແຫ່ງອິດສະຣາເອນ. ພະເຈົ້າໄດ້ເປີດເຜີຍເລື່ອງລາວເຫຼົ່ານີ້ທັງໝົດກ່ຽວກັບຊາດອິດສະຣາເອນໃຫ້ແກ່ອາໂມດ. ຂໍ້ທີ 2. ອາໂມດໄດ້ກ່າວວ່າ, ພະເຈົ້າຢາເວສົ່ງສຽງກຶກກ້ອງມາຈາກພູເຂົາຊີໂອນ, ຈາກນະຄອນເຢຣູຊາເລັມ, ສຽງພະອົງດັງກ້ອງສະໜັ່ນ. ສະນັ້ນ, ທົ່ງຫຍ້າຈຶ່ງຫ່ຽວແຫ້ງໄປໝົດ, ຫຍ້າຂຽວເທິງຈອມພູກາເມນລາເຫຼືອງໄປສິ້ນ. ພະເຈົ້າຕັດສິນຊົນຊາດໃກ້ຄຽງຂອງຊາດອິດສະຣາເອນ, ຊີເຣຍ. ຂໍ້ທີ 3. ພະເຈົ້າຢາເວກ່າວວ່າ, ປະຊາຊົນຊາວດາມັສກັດໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ. ດັ່ງນັ້ນ, ເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ, ໂດຍສະເພາະແລ້ວພວກເຂົາໄດ້ປະຕິບັດຢ່າງໂຫດຮ້າຍຕໍ່ຊາວກິເລອາດ. ຂໍ້ 4. ສະນັ້ນ, ເຮົາຈະສົ່ງໄຟລົງມາໄໝ້ວັງທີ່ກະສັດຮາຊາເອນໄດ້ສ້າງຂຶ້ນ ແລະ ຈະຈູດປ້ອມປ້ອງກັນເມືອງຂອງກະສັດເບນຮາດາດ. ຂໍ້ 5. ເຮົາຈະທຳລາຍເມືອງດາມັສກັດໃຫ້ແຕກມຸ່ນທະລາຍ ແລະ ຈະຂັບໄລ່ຄົນທີ່ຢູ່ໃນຮ່ອມພູອາເວນອອກໜີໄປ ແລະ ຜູ້ປົກຄອງເບັດເອເດນດ້ວຍ. ປະຊາຊົນຊາວຊີເຣຍຈະຖືກກວາດໄປເປັນສະເລີຍໃນດິນແດນກີຣະ. ຟີລິສຕີນ. ຂໍ້ທີ 6. ພະເຈົ້າຢາເວກ່າວວ່າ, ປະຊາຊົນຊາວກາຊາໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ. ດັ່ງນັ້ນ, ເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາໄດ້ນຳຄົນທັງຊາດໄປຂາຍເປັນທາດຮັບໃຊ້ໃຫ້ຊາວເອໂດມ. ຂໍ້ 7. ສະນັ້ນ, ເຮົາຈະສົ່ງໄຟລົງມາໄໝ້ກຳແພງເມືອງກາຊາ ແລະ ຈູດປ້ອມປ້ອງກັນຂອງເມືອງນີ້. ຂໍ້ 8. ເຮົາຈະຂັບໄລ່ຜູ້ປົກຄອງເມືອງອາສະໂດດ ແລະ ເມືອງອາສະເກໂລນໃຫ້ອອກໜີໄປ. ເຮົາຈະລົງໂທດຊາວເມືອງເອກໂຣນ ແລະ ຊາວຟີລິສຕີນທັງໝົດທີ່ຍັງເຫຼືອຢູ່ກໍຈະຕາຍ. ອົງພະຜູ້ເປັນເຈົ້າ ພະເຈົ້າກ່າວດັ່ງນີ້ແຫຼະ. ຕີເຣ. ຂໍ້ທີ 9. ພະເຈົ້າຢາເວກ່າວວ່າ, ປະຊາຊົນຊາວຕີເຣໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ. ດັ່ງນັ້ນ, ເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາໄດ້ຈັບເອົາຄົນທັງຊາດໄປເປັນສະເລີຍໃນດິນແດນເອໂດມ ແລະ ບໍ່ໄດ້ຖືຮັກສາສັນຍາມິດຕະພາບທີ່ພວກເຂົາໄດ້ເຮັດໄວ້. ຂໍ້ 10. ສະນັ້ນ, ເຮົາຈະສົ່ງໄຟລົງມາໄໝ້ກຳແພງເມືອງຕີເຣ ແລະ ຈູດປ້ອມປ້ອງກັນຂອງເມືອງນີ້. ເອໂດມ. ຂໍ້ທີ 11. ພະເຈົ້າຢາເວກ່າວວ່າ, ປະຊາຊົນຊາວເອໂດມໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ. ດັ່ງນັ້ນ, ເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາໄດ້ຕາມລ່າຊາວອິດສະຣາເອນ, ອ້າຍເອື້ອຍນ້ອງຂອງພວກຕົນ ໂດຍບໍ່ມີໃຈເມດຕາຕໍ່ພວກເຂົາເລີຍ. ຄວາມໂກດຮ້າຍຂອງພວກເຂົາບໍ່ມີຂອບເຂດຈຳກັດ ແລະ ພວກເຂົາບໍ່ເຄີຍປະຄວາມໂກດຮ້າຍນັ້ນໃຫ້ສູນສິ້ນໄປຈັກເທື່ອ. ສະນັ້ນ, ເຮົາຈະສົ່ງໄຟລົງມາໄໝ້ເມືອງເຕມານ ແລະ ຈະຈູດປ້ອມປ້ອງກັນຂອງເມືອງໂບສະຣາ. ອຳໂມນ. ຂໍ້ທີ 13. ພະເຈົ້າຢາເວກ່າວວ່າ, ປະຊາຊົນຊາວອຳໂມນໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ. ດັ່ງນັ້ນ, ເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາໄດ້ເຮັດເສິກຍຶດເອົາອານາເຂດຂອງຄົນອື່ນຕື່ມ, ແລະ ພວກເຂົາກໍຍັງໄດ້ແຫກທ້ອງພວກແມ່ມານໃນເມືອງກິເລອາດ. ຂໍ້ທີ 14. ສະນັ້ນ, ເຮົາຈະສົ່ງໄຟລົງມາໄໝ້ກຳແພງເມືອງຣັບບາ ແລະ ຈູດປ້ອມປ້ອງກັນຂອງເມືອງນີ້. ໃນວັນສູ້ຮົບນັ້ນຈະມີສຽງໂຫ່ຮ້ອງກ້ອງສະໜັ່ນ ແລະ ການຕໍ່ສູ້ກໍຈະດຸເດືອດດັ່ງລົມພາຍຸ. ຂໍ້ 15. ກະສັດຂອງພວກເຂົາ ແລະ ພວກນາຍທະຫານທັງໝົດຈະຖືກຈັບໄປເປັນສະເລີຍໃນຕ່າງຖິ່ນ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ບົດທີ 2 ໂມອາບ. ຂໍ້ທີ 1 ພະເຈົ້າຢາເວກ່າວວ່າ, ປະຊາຊົນຊາວໂມອາບໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ, ດັ່ງນັ້ນ ເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາໄດ້ເຜົາກະດູກຂອງກະສັດແຫ່ງເອໂດມ ຈົນເປັນຂີ້ເຖົ່າຢ່າງບໍ່ໃຫ້ການນັບຖື. ຂໍ້ 2 ເຮົາຈະສົ່ງໄຟລົງມາໄໝ້ດິນແດນໂມອາບ ແລະ ຈູດປ້ອມປ້ອງກັນຂອງເມືອງເກຣິໂອດ. ປະຊາຊົນຊາວໂມອາບຈະຕາຍຍ້ອນສຽງອຶກກະທຶກຂອງການສູ້ຮົບ, ໃນຂະນະທີ່ພວກທະຫານກຳລັງຮ້ອງໂຫ່ ແລະ ສຽງແກກຳລັງດັງກ້ອງສະໜັ່ນຫວັ່ນໄຫວຢູ່ນັ້ນ. ຂໍ້ 3 ເຮົາຈະຂ້າຜູ້ປົກຄອງແຫ່ງໂມອາບ ພ້ອມທັງຜູ້ນຳທຸກໆຄົນດ້ວຍ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຢູດາ. ຂໍ້ທີ 4 ພະເຈົ້າຢາເວກ່າວວ່າ, ປະຊາຊົນຊາວຢູດາໄດ້ເຮັດບາບເພີ່ມຂຶ້ນຢູ່ເລື້ອຍໆ, ດັ່ງນັ້ນເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາໄດ້ປະຕິເສດກົດບັນຍັດຂອງພະເຈົ້າຢາເວ ແລະ ບໍ່ໄດ້ຖືຮັກສາຂໍ້ຄຳສັ່ງຂອງພະອົງ. ພວກເຂົາເດີນທາງຜິດ ໂດຍຕິດຕາມພະຈອມປອມທີ່ພວກປູ່ຍ່າຕາຍາຍຂອງພວກເຂົາເຄີຍນັບຖືມານັ້ນ. ຂໍ້ 5 ສະນັ້ນ ເຮົາຈະສົ່ງໄຟລົງມາໄໝ້ຢູດາ ແລະ ຈູດປ້ອມປ້ອງກັນຂອງນະຄອນເຢຣູຊາເລັມ. ພະເຈົ້າຕັດສິນຊາດອິດສະຣາເອນ. ຂໍ້ທີ 6 ພະເຈົ້າຢາເວກ່າວວ່າ, ປະຊາຊົນຊາວອິດສະຣາເອນໄດ້ເຮັດບາບເພີ່ມຂຶ້ນຢູ່ເລື້ອຍໆ, ດັ່ງນັ້ນເຮົາຈຶ່ງຈະລົງໂທດພວກເຂົາຢ່າງແນ່ນອນ. ພວກເຂົາຂາຍຄົນສັດຊື່ໃຫ້ເປັນທາດຮັບໃຊ້ ຍ້ອນພວກເຂົາບໍ່ມີເງິນຈ່າຍໜີ້ ແລະ ຍັງຂາຍຄົນຍາກຈົນຍ້ອນບໍ່ມີເງິນຈ່າຍຄ່າເກີບພຽງຄູ່ດຽວ. ຂໍ້ 7 ພວກເຂົາຢຽບຍ່ຳຜູ້ທີ່ອ່ອນແອ ແລະ ຜູ້ຂາດທີ່ເພິ່ງ ແລະ ປະຕິເສດຄຳຮ້ອງຂໍຂອງຄົນຍາກຈົນ. ລູກຊາຍກັບພໍ່ໄດ້ນອນນຳສາວທາດຮັບໃຊ້ຜູ້ດຽວກັນ, ດັ່ງນັ້ນຈຶ່ງເປັນການດູໝິ່ນປະໝາດນາມອັນບໍລິສຸດຂອງເຮົາ. ຂໍ້ 8 ໃນສະຖານທີ່ນະມັດສະການທຸກບ່ອນ, ພວກເຂົາໃຊ້ເສື້ອຜ້າທີ່ຄົນຍາກຈົນເອົາມາຈຳນຳນັ້ນປູນອນ. ພວກເຂົາດື່ມເຫຼົ້າອະງຸ່ນທີ່ຍຶດມາຈາກລູກໜີ້ໃນວິຫານພະເຈົ້າຂອງພວກເຂົາ. ຂໍ້ 9 ເຖິງຢ່າງໃດກໍຕາມ, ປະຊາຊົນຂອງເຮົາເອີຍ, ເພາະເຫັນແກ່ພວກເຈົ້າ, ເຮົາໄດ້ທຳລາຍຊາວອາໂມຈົນກ້ຽງ, ຄືຄົນສູງດັ່ງຕົ້ນແປກ ແລະ ແຂງແຮງດັ່ງຕົ້ນໂອກ. ຂໍ້ທີ 10 ເຮົາໄດ້ນຳພວກເຈົ້າອອກມາຈາກເອຢິບ, ໂດຍພາພວກເຈົ້າຜ່ານໄປມາໃນຖິ່ນແຫ້ງແລ້ງກັນດານເປັນເວລາ 40 ປີ, ແລະ ເຮົາໄດ້ມອບດິນແດນຂອງຊາວອາໂມໃຫ້ເປັນກຳມະສິດຂອງພວກເຈົ້າ. 11 ເຮົາໄດ້ເລືອກເອົາລູກຊາຍຂອງພວກເຈົ້າບາງຄົນໃຫ້ເປັນຜູ້ທຳນວາຍ ແລະ ໃຫ້ຊາຍໜຸ່ມບາງຄົນໃນພວກເຈົ້າເປັນຄົນນາຊີຣີ. ຊາວອິດສະຣາເອນເອີຍ, ສິ່ງນີ້ເປັນຄວາມຈິງຫຼືບໍ່? ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ທີ 12 ແຕ່ພວກເຈົ້າບັງຄັບຄົນນາຊີຣີດື່ມເຫຼົ້າອະງຸ່ນ ແລະ ຫ້າມປາມພວກຜູ້ທຳນວາຍບໍ່ໃຫ້ປະກາດຖ້ອຍຄຳຂອງເຮົາ. ຂໍ້ 13 ມາບັດນີ້ ເຮົາຈະຢຽບຍ່ຳພວກເຈົ້າລົງດິນ ດັ່ງກວຽນບັນຈຸເຂົ້າເຕັມກວຽນຢຽບດິນ. ຂໍ້ທີ 14 ຜູ້ທີ່ວ່ອງໄວທີ່ສຸດກໍບໍ່ສາມາດແລ່ນໜີພົ້ນໄປໄດ້, ຜູ້ທີ່ແຂງແຮງກໍຈະສູນເສຍກຳລັງ ແລະ ພວກນາຍທະຫານກໍບໍ່ສາມາດຊ່ວຍຊີວິດຂອງຕົນໃຫ້ພົ້ນໄດ້. ຂໍ້ 15 ສ່ວນນັກຍິງທະນູກໍຈະຕ້ານທານບໍ່ໄດ້, ນັກແລ່ນໄວຈະໜີໄປບໍ່ພົ້ນ ແລະ ນັກຂີ່ມ້າກໍຫອບມ້າຂອງຕົນເອົາຊີວິດໜີໄປບໍ່ພົ້ນ. ຂໍ້ 16 ໃນວັນນັ້ນ, ແມ່ນແຕ່ທະຫານຜູ້ອົງອາດກ້າຫານກໍຈະຕ້ອງປະອາວຸດ ແລະ ແລ່ນໜີໄປ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ບົດທີ 3 ຂໍ້ທີ 1 ປະຊາຊົນຊາວອິດສະຣາເອນເອີຍ, ຈົ່ງຟັງຖ້ອຍຄຳທີ່ພະເຈົ້າຢາເວໄດ້ກ່າວເຖິງພວກເຈົ້າ, ຄືຄົນທັງຊາດທີ່ພະອົງໄດ້ນຳອອກມາຈາກປະເທດເອຢິບນັ້ນວ່າ. ຂໍ້ 2 ຈາກຊົນຊາດທັງໝົດໃນໂລກນີ້, ແມ່ນພວກເຈົ້າເທົ່ານັ້ນທີ່ເຮົາໄດ້ຮູ້ຈັກດີ ແລະ ເອົາໃຈໃສ່. ສະນັ້ນ, ເຮົາຈຶ່ງຈະລົງໂທດພວກເຈົ້າຍ້ອນການບາບອັນຮ້າຍແຮງທີ່ພວກເຈົ້າໄດ້ເຮັດນັ້ນ. ໜ້າທີ່ຂອງຜູ້ທຳນວາຍ. ຂໍ້ທີ 3 ຊາຍສອງຄົນເລີ່ມອອກເດີນທາງໄປດ້ວຍກັນ ໂດຍບໍ່ຕົກລົງກັນກ່ອນ ຈະເປັນໄປໄດ້ບໍ່? ຂໍ້ 4 ຖ້າສິງບໍ່ພົບເຫຍື່ອ ມັນຈະຮ້ອງຄຳລາມຢູ່ໃນປ່າບໍ? ຖ້າສິງໜຸ່ມບໍ່ຄຸບຫຍັງໄດ້ ມັນຈະຮ້ອງຄາງຢູ່ໃນຖ້ຳຫຼື? ຂໍ້ 5 ຖ້າບໍ່ມີເຫຍື່ອລໍ້, ນົກຈະຖືກກັບດັກໄດ້ຊັ້ນບໍ? ກັບດັກຈະລັ່ນບໍ? ຖ້າບໍ່ມີສິ່ງໃດເຂົ້າໄປໃນນັ້ນ. ຂໍ້ 6 ສຽງແກບຸກໂຈມຕີດັງຂຶ້ນ ໂດຍບໍ່ໃຫ້ຊາວເມືອງແຕກຕື່ນໄດ້ຊັ້ນບໍ? ເປັນໄດ້ບໍທີ່ເມືອງໜຶ່ງຖືກໄພພິບັດ ໂດຍທີ່ພະເຈົ້າຢາເວບໍ່ໃຫ້ເກີດຂຶ້ນ? ຂໍ້ 7 ຕາມທີ່ຈິງແລ້ວ, ອົງພະຜູ້ເປັນເຈົ້າ, ພະເຈົ້າບໍ່ໄດ້ເຮັດສິ່ງໃດ ໂດຍບໍ່ບອກແຈ້ງໃຫ້ຮູ້ລ່ວງໜ້າ ເຖິງແຜນການຂອງພະອົງແກ່ຜູ້ທຳນວາຍ, ຄືຜູ້ຮັບໃຊ້ຂອງພະອົງ. ຂໍ້ 8 ເມື່ອໄດ້ຍິນໂຕສິງຮ້ອງແຜດສຽງຄຳລາມ, ຜູ້ໃດເດຈະລະງັບຄວາມຢ້ານກົວໄວ້ໄດ້? ເມື່ອອົງພະຜູ້ເປັນເຈົ້າພະເຈົ້າກ່າວຈາ, ຜູ້ໃດແດ່ຈະກ້າປະຕິເສດຖ້ອຍຄຳຂອງພະອົງໄດ້? ເຄາະກຳຕົກຖືກສາມາເຣຍ. ຂໍ້ທີ 9 ຈົ່ງແຈ້ງໃຫ້ພວກທີ່ຢູ່ໃນວັງແຫ່ງເອຢິບ ແລະ ແຫ່ງອາສະໂດດວ່າ, ຈົ່ງທ້ອນໂຮມກັນຢູ່ເທິງພູເຂົາຕ່າງໆ ອ້ອມແອ້ມສາມາເຣຍ ແລະ ເບິ່ງເຫດການວຸ່ນວາຍໃຫຍ່ ແລະ ອາຊະຍາກຳທີ່ໄດ້ຖືກກໍ່ຂຶ້ນຢູ່ໃນທີ່ນັ້ນ. ຂໍ້ 10 ພະເຈົ້າຢາເວກ່າວວ່າ, ປະຊາຊົນເຫຼົ່ານີ້ມີເຄື່ອງຂອງເຕັມຫໍໂຮງທີ່ໄດ້ມາຈາກອາຊະຍາກຳ ແລະ ການປຸ້ນຈີ້. ພວກເຂົາບໍ່ຮູ້ຈັກປະພຶດຕົນຢ່າງສັດຊື່. ຂໍ້ 11 ເພາະສະນັ້ນ, ອົງພະຜູ້ເປັນເຈົ້າພະເຈົ້າຈຶ່ງກ່າວວ່າ, ສັດຕູຈະປິດລ້ອມດິນແດນຂອງພວກເຂົາ, ຈະທຳລາຍກຳແພງເມືອງຂອງພວກເຂົາ ແລະ ຈະປຸ້ນເອົາເຄື່ອງຂອງໃນຫໍໂຮງຂອງພວກເຂົາໄປ. ຂໍ້ 12 ພະເຈົ້າຢາເວກ່າວວ່າ, ຄົນລ້ຽງແກະຍາດຂາສອງເບື້ອງ ແລະ ຫູເບື້ອງໜຶ່ງຂອງລູກແກະທີ່ຖືກສິງກັດໄດ້ສັນໃດ, ຊາວອິດສະຣາເອນທີ່ອາໄສຢູ່ໃນສາມາເຣຍ, ຄືຜູ້ທີ່ເວລານີ້ນອນຢຽດຢູ່ເທິງເບາະອັນຫຼູຫຼາ, ກໍຈະລອດຊີວິດໄດ້ພຽງແຕ່ໜ້ອຍຄົນສະນັ້ນ. ຂໍ້ 13 ບັດນີ້ຈົ່ງຟັງ ແລະ ເຕືອນເຊື້ອສາຍຂອງຢາໂຄບ. ອົງພະຜູ້ເປັນເຈົ້າ, ພະເຈົ້າ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ຂໍ້ທີ 14 ໃນວັນທີ່ເຮົາລົງໂທດຊາວອິດສະຣາເອນຍ້ອນການບາບຂອງພວກເຂົານັ້ນ, ເຮົາຈະທຳລາຍແທ່ນບູຊາທີ່ເມືອງເບດເອນ. ແຈທັງສີ່ຂອງແທ່ນບູຊາແຕ່ລະແທ່ນຈະແຕກ ແລະ ຕົກລົງດິນ. ຂໍ້ 15 ເຮົາຈະທຳລາຍຫໍພັກໃນລະດູໜາວ ແລະ ຫໍພັກໃນລະດູຮ້ອນ. ຫໍທີ່ຕົບແຕ່ງດ້ວຍງາຊ້າງຈະຮົກຮ້າງເພພັງ, ຫໍໂຮງທຸກຫຼັງຈະຖືກທຳລາຍ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ບົດທີ 4 ຂໍ້ທີ 1 ພວກເຈົ້າຍິງຊາວສາມາເຣຍເອີຍ, ຈົ່ງຟັງເຖີດ. ພວກເຈົ້າອ້ວນພີເໝືອນດັ່ງງົວແມ່ທີ່ລ້ຽງໄວ້ຢ່າງດີໃນບາຊານ. ພວກເຈົ້າປະຕິບັດບໍ່ຖືກຕ້ອງຕໍ່ຜູ້ຂັດສົນ. ພວກເຈົ້າກົດຂີ່ຄົນຍາກຈົນ ແລະ ຂໍຮ້ອງຜົວໃຫ້ຄົນເອົາເຫຼົ້າມາໃຫ້ພວກເຈົ້າດື່ມຢູ່ບໍ່ຂາດ. ຂໍ້ 2 ອົງພະຜູ້ເປັນເຈົ້າ, ພະເຈົ້າໄດ້ສາບານດ້ວຍຄວາມບໍລິສຸດຂອງພະອົງວ່າ, ວັນທັງຫຼາຍກໍໃກ້ເຂົ້າມາແລ້ວ, ຄືເມື່ອສັດຕູຈະເອົາຂໍເກາະແກ່ລາກພວກເຈົ້າໄປ, ແຕ່ລະຄົນໃນພວກເຈົ້າກໍຈະເປັນດັ່ງປາຖືກເບັດ. ຂໍ້ 3 ພວກເຈົ້າຈະຖືກແກ່ລາກອອກໄປທາງກຳແພງແຕກບ່ອນໃກ້ທີ່ສຸດ ແລະ ຈະຖືກໂຍນຖິ້ມອອກໄປເສຍ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຊາວອິດສະຣາເອນບໍ່ມີໃຈຢາກຮ່ຳຮຽນ. ຂໍ້ທີ 4 ຊາວອິດສະຣາເອນເອີຍ, ຈົ່ງໄປໃນສະຖານທີ່ສັກສິດທີ່ເມືອງເບດເອນ ແລະ ເຮັດບາບໃຫ້ຫຼາຍຂຶ້ນໃນທີ່ນັ້ນຊາ. ຈົ່ງໄປເຮັດບາບດ້ວຍສຸດກຳລັງທີ່ເມືອງກິນການເຖີດ. ຈົ່ງໄປຊາ ແລະ ນຳສັດໄປຖວາຍເຊົ້າແລ້ວເຊົ້າອີກ, ແລະ ໃນທຸກ 3 ວັນໃດ ໃຫ້ນຳ 1 ສ່ວນ 10 ໄປຖວາຍດ້ວຍ. ຂໍ້ 5 ຈົ່ງຖວາຍເຂົ້າຈີ່ເປັນການໂມທະນາຂອບພະຄຸນພະເຈົ້າ ແລະ ເວົ້າຄຸຍໂມ້ເຖິງສິ່ງທີ່ພວກເຈົ້ານຳໄປຖວາຍຕື່ມນັ້ນຊາ. ນີ້ແຫຼະຄືສິ່ງທີ່ພວກເຈົ້າມັກເຮັດທີ່ສຸດ. ອົງພະຜູ້ເປັນເຈົ້າພະເຈົ້າກ່າວດັ່ງນີ້ແຫຼະ. ຂໍ້ 6 ແມ່ນເຮົາທີ່ນຳເອົາຄວາມອຶດຢາກມາສູ່ເມືອງທັງຫຼາຍຂອງພວກເຈົ້າ, ແຕ່ເຖິງປານນັ້ນ ພວກເຈົ້າກໍຍັງບໍ່ຍອມກັບຄືນມາຫາເຮົາ. ອົງພະຜູ້ເປັນເຈົ້າພະເຈົ້າກ່າວດັ່ງນີ້ແຫຼະ. ຂໍ້ 7 ເຮົາບໍ່ໃຫ້ຝົນຕົກຕາມທີ່ເຄື່ອງປູກຂອງຝັງຂອງພວກເຈົ້າຕ້ອງການທີ່ສຸດ. ເຮົາໃຫ້ຝົນຕົກໃສ່ເມືອງໜຶ່ງ, ແຕ່ບໍ່ໃຫ້ຕົກໃສ່ອີກເມືອງໜຶ່ງ. ຝົນຕົກລົງໃສ່ທົ່ງນາແຫ່ງໜຶ່ງ, ແຕ່ທົ່ງນາແຫ່ງອື່ນພັດແຫ້ງແລ້ງ. ຂໍ້ 8 ປະຊາຊົນໃນຫຼາຍໆເມືອງຕ່າງກໍອ່ອນແຮງເພາະຫິວນ້ຳ. ສະນັ້ນພວກເຂົາຈຶ່ງໄປໃນເມືອງໜຶ່ງ, ບ່ອນທີ່ພວກເຂົາຄິດວ່າຈະພົບນ້ຳກິນ, ແຕ່ບໍ່ມີພຽງພໍຈະດື່ມ. ເຖິງປານນັ້ນ, ພວກເຈົ້າກໍຍັງບໍ່ກັບຄືນມາຫາເຮົາ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ 9 ເຮົາໄດ້ສົ່ງລົມຮ້ອນມາເຮັດໃຫ້ເຄື່ອງປູກຂອງພວກເຈົ້າຫ່ຽວແຫ້ງໄປ. ຝູງຕັກແຕນໄດ້ກິນເຄື່ອງປູກໃນສວນຜັກ ແລະ ສວນອະງຸ່ນຂອງພວກເຈົ້າໝົດ, ພ້ອມທັງຕົ້ນໝາກເດື່ອ ແລະ ຕົ້ນມະກອກດ້ວຍ. ເຖິງປານນັ້ນ, ພວກເຈົ້າກໍຍັງບໍ່ກັບຄືນມາຫາເຮົາ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ 10 ເຮົາໄດ້ໃຫ້ພວກເຈົ້າເກີດພະຍາດລະບາດ, ດັ່ງເຮົາໄດ້ເຮັດໃຫ້ເກີດຂຶ້ນແກ່ເອຢິບນັ້ນ. ເຮົາໄດ້ຂ້າຊາຍໜຸ່ມທັງຫຼາຍຂອງພວກເຈົ້າທີ່ສະໜາມຮົບ ແລະ ເອົາມ້າເສິກຂອງພວກເຈົ້າໜີໄປ. ເຮົາໄດ້ໃຫ້ພວກເຈົ້າດົມກິ່ນເໝັນຊາກສົບຄົນຕາຍຕາມຄ້າຍພັກຕ່າງໆຂອງພວກເຈົ້າ. ເຖິງປານນັ້ນ, ພວກເຈົ້າກໍຍັງບໍ່ກັບຄືນມາຫາເຮົາ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ 11 ເຮົາໄດ້ທຳລາຍບາງຄົນໃນພວກເຈົ້າ, ດັ່ງໄດ້ທຳລາຍເມືອງໂຊໂດມ ແລະ ໂກໂມຣາ. ພວກທີ່ລອດຊີວິດມາໄດ້ກໍເປັນດັ່ງທ່ອນໄມ້ກຳລັງໄໝ້ທີ່ຖືກດຶງອອກມາຈາກໄຟ. ເຖິງປານນັ້ນ, ພວກເຈົ້າກໍຍັງບໍ່ກັບຄືນມາຫາເຮົາ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ 12 ເພາະສະນັ້ນ, ປະຊາຊົນອິດສະຣາເອນເອີຍ, ເຮົາຈະລົງໂທດພວກເຈົ້າ, ເພາະເຮົາຈະເຮັດດັ່ງນີ້ຕໍ່ເຈົ້າ. ສະນັ້ນ, ຈົ່ງຕຽມພ້ອມປະເຊີນກັບພະເຈົ້າຂອງເຈົ້າສາ. ຂໍ້ທີ 13 ພະອົງໄດ້ສ້າງໜ່ວຍພູທັງຫຼາຍ ແລະ ໄດ້ບັນດານໃຫ້ລົມພັດມາດ້ວຍ. ພະອົງໄດ້ໃຫ້ມະນຸດຮູ້ຄວາມຄິດຂອງພະອົງ. ພະອົງປ່ຽນແປງກາງເວັນໃຫ້ເປັນກາງຄືນໄດ້. ພະອົງດຳເນີນການຢູ່ເໜືອແຜ່ນດິນໂລກເຮົາ. ພະນາມຂອງພະອົງຄືພະເຈົ້າຢາເວ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່. ບົດທີ 5 ການຮຽກຮ້ອງໃຫ້ກັບໃຈ. ຂໍ້ທີ 1 ຊາວອິດສະຣາເອນເອີຍ, ຈົ່ງຟັງເພງໄວ້ອາໄລທີ່ເຮົາຮ້ອງສູ່ພວກເຈົ້າຟັງດັ່ງຕໍ່ໄປນີ້. ຂໍ້ 2 ອິດສະຣາເອນສາວບໍລິສຸດໄດ້ລົ້ມລົງແລ້ວເດ, ນາງຈະລຸກຂຶ້ນມາບໍ່ໄດ້ອີກຈັກເທື່ອ. ນາງຖືກປະປ່ອຍໃຫ້ນອນຢຽດຢູ່ກັບພື້ນດິນ ແລະ ບໍ່ມີຜູ້ໃດຈະຊ່ວຍເຫຼືອນາງໃຫ້ລຸກຂຶ້ນ. ຂໍ້ 3 ອົງພະຜູ້ເປັນເຈົ້າ, ພະເຈົ້າກ່າວວ່າ, ເມືອງໜຶ່ງໃນຊາດອິດສະຣາເອນໄດ້ສົ່ງທະຫານ 1000 ຄົນອອກໄປ, ແຕ່ມີ 100 ຄົນເທົ່ານັ້ນທີ່ກັບຄືນມາ, ແລະ ເມືອງໜຶ່ງອີກກໍສົ່ງທະຫານ 100 ຄົນອອກໄປ, ແຕ່ມີພຽງ 10 ຄົນເທົ່ານັ້ນທີ່ກັບຄືນມາ. ຂໍ້ 4 ພະເຈົ້າຢາເວກ່າວຕໍ່ປະຊາຊົນອິດສະຣາເອນວ່າ, ຈົ່ງມາຫາເຮົາ ແລະ ພວກເຈົ້າຈະມີຊີວິດຢູ່. ຂໍ້ທີ 5 ຢ່າສູ່ໄປນະມັດສະການທີ່ເມືອງເບເອນເຊບາ. ຢ່າສູ່ພະຍາຍາມໄປຊອກຫາເຮົາທີ່ເບດເອນ, ເພາະວ່າເບດເອນຈະບໍ່ມີຫຍັງໝົດ. ຢ່າສູ່ໄປເມືອງກິນການ, ເພາະຊາວເມືອງຈະໄດ້ຮັບເຄາະກຳ ຄືຖືກຈັບໄປເປັນສະເລີຍໃນຕ່າງຖິ່ນ. ຂໍ້ 6 ຈົ່ງສະແຫວງຫາພະເຈົ້າຢາເວ ແລະ ພວກເຈົ້າກໍຈະມີຊີວິດຢູ່. ຖ້າບໍ່ຍອມ, ພະອົງກໍຈະກຳຈັດປະຊາຊົນອິດສະຣາເອນດັ່ງໄຟທີ່ເຜົາຜານ. ໄຟນັ້ນຈະລຸກໄໝ້ຊາວເບດເອນ ແລະ ບໍ່ມີຜູ້ໃດຈະມອດມັນໄດ້. ຂໍ້ 7 ເຄາະກຳເປັນຂອງພວກເຈົ້າສາແລ້ວ, ພວກເຈົ້າຜູ້ທີ່ບິດເບືອນຄວາມຍຸຕິທຳ ແລະ ສໍ້ໂກງຄົນ ເພື່ອບໍ່ໃຫ້ໄດ້ຮັບສິດທິຂອງຕົນ. ຂໍ້ 8 ພະອົງໄດ້ສ້າງດວງດາວທັງຫຼາຍ, ຄືດາວໄກ່ນ້ອຍ ແລະ ດາວໄຖດ້ວຍ. ພະອົງເຮັດໃຫ້ມືດກາຍເປັນສະຫວ່າງ ແລະ ໃຫ້ກາງເວັນນັ້ນກາຍເປັນກາງຄືນ. ພະອົງເອີ້ນນ້ຳທະເລ ແລະ ເທໃສ່ພິພົບ. ພະອົງຊົງນາມວ່າພະເຈົ້າຢາເວ. ຂໍ້ 9 ພະອົງນຳກຳລັງການທຳລາຍມາສູ່ຜູ້ມີກຳລັງ ແລະ ສະພາບຮົກຮ້າງເພພັງມາສູ່ເມືອງມີທີ່ໝັ້ນ. ຂໍ້ 10 ພວກເຈົ້າກຽດຊັງຜູ້ທີ່ກ່າວຕຳໜິໃນຄວາມຍຸຕິທຳ ແລະ ດູຖູກລາວຜູ້ທີ່ເວົ້າຄວາມຈິງ. ຂໍ້ທີ 11 ພວກເຈົ້າຂົ່ມເຫງຄົນຍາກຈົນ ແລະ ລັກເອົາເຂົ້າຂອງຂອງພວກເຂົາ. ເພາະສະນັ້ນ, ພວກເຈົ້າຈຶ່ງຈະບໍ່ໄດ້ຢູ່ໃນເຮືອນຫຼັງງາມໆທີ່ພວກເຈົ້າສ້າງຂຶ້ນມາດ້ວຍຫີນ ຫຼື ຈະບໍ່ໄດ້ດື່ມເຫຼົ້າອະງຸ່ນຈາກສວນອັນສວຍງາມທີ່ພວກເຈົ້າໄດ້ເຮັດໄວ້. ຂໍ້ 12 ເຮົາຮູ້ວ່າການບາບຂອງພວກເຈົ້າຮ້າຍແຮງສ່ຳໃດ ແລະ ພວກເຈົ້າໄດ້ກໍ່ອາຊະຍາກຳໄວ້ຫຼາຍເທົ່າໃດ. ພວກເຈົ້າບຽດບຽນຄົນດີ, ຮັບເງິນສິນບົນ ແລະ ບໍ່ໃຫ້ຄວາມຍຸຕິທຳແກ່ຄົນຍາກຈົນໃນສານ. ຂໍ້ 13 ເພາະສະນັ້ນ, ການມິດງຽບຢູ່ໃນຄາວແຫ່ງຄວາມຊົ່ວຮ້າຍນີ້ ຈຶ່ງເປັນການສະຫຼາດທີ່ຄວນເຮັດ. ຂໍ້ 14 ເມື່ອພວກເຈົ້າມີຊີວິດຢູ່, ຈົ່ງຕັ້ງເປົ້າໝາຍເຮັດແຕ່ສິ່ງທີ່ດີ, ບໍ່ແມ່ນເຮັດສິ່ງທີ່ຊົ່ວຮ້າຍ. ແລ້ວພະເຈົ້າຢາເວ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ກໍຈະສະຖິດຢູ່ກັບພວກເຈົ້າຢ່າງແທ້ຈິງ, ດັ່ງທີ່ພວກເຈົ້າເວົ້າອ້າງເຖິງພະອົງນັ້ນ. ຂໍ້ 15 ຈົ່ງກຽດຊັງຄວາມຊົ່ວ, ຈົ່ງຮັກແຕ່ຄວາມດີ ແລະ ໃຫ້ການຢ່າງສັດຊື່ໃນສານ. ບາງທີພະເຈົ້າຢາເວ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ອາດຈະເມດຕາປະຊາຊົນໂຢເຊັບ ທີ່ຍັງລອດຊີວິດຢູ່ໃນປະເທດຊາດນີ້ກໍໄດ້. ຂໍ້ 16 ເພາະສະນັ້ນ, ພະເຈົ້າຢາເວ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ອົງພະຜູ້ເປັນເຈົ້າຈຶ່ງກ່າວວ່າ, ຕາມຖະໜົນຫົນທາງໃນເມືອງຈະມີແຕ່ການຮ້ອງໄຫ້ ແລະ ການຄວານຄາງດ້ວຍຄວາມທຸກລຳບາກ. ພວກເຂົາຈະເອີ້ນພວກຊາວນາມາຮ່ວມຮ້ອງໄຫ້ໄວ້ທຸກ ແລະ ຜູ້ທີ່ຖືກຈ້າງມາໄຫ້ໄວ້ທຸກນັ້ນ. 17 ການຮ້ອງໄຫ້ຄວານຄາງຈະມີຢູ່ໃນສວນອະງຸ່ນທຸກແຫ່ງ. ສິ່ງເຫຼົ່ານີ້ທັງໝົດຈະເກີດຂຶ້ນເພາະວ່າເຮົາຈະມາລົງໂທດພວກເຈົ້າ. ພະເຈົ້າຢາເວກ່າວດັ່ງນີ້ແຫຼະ. 18 ຄວາມທຸກລຳບາກໃຫຍ່ເປັນຂອງຜູ້ທີ່ຄອຍຖ້າວັນຂອງພະເຈົ້າຢາເວ. ວັນຂອງພະເຈົ້າຢາເວຈະມີຫຍັງດີແດ່ສຳລັບພວກເຈົ້າ? ເພາະວ່າສຳລັບພວກເຈົ້າແລ້ວ, ວັນນັ້ນຈະເປັນວັນແຫ່ງຄວາມມືດມົນ ແລະ ບໍ່ແມ່ນວັນແຫ່ງຄວາມສະຫວ່າງ. ຂໍ້ 19 ວັນນັ້ນຈະເປັນວັນດັ່ງຊາຍຄົນໜຶ່ງທີ່ແລ່ນປົບໜີຈາກສິງ ແລ້ວໄປພົບໝີ, ຫຼື ດັ່ງຊາຍຄົນໜຶ່ງທີ່ກັບຄືນເມືອເຮືອນ ແລ້ວເອົາມືຂົ່ມໃສ່ຝາ ແລະ ຖືກງູຕອດ. ຂໍ້ທີ 20 ເ ເປັນວັນທີ່ພະເຈົ້າຢາເວໄດ້ໃຫ້ເກີດມືດມົນ, ແຕ່ບໍ່ແມ່ນແສງແຈ້ງ, ບໍ່ແມ່ນບໍ? ມັນເປັນວັນແຫ່ງຄວາມໂສກເສົ້າ, ໂດຍບໍ່ມີຄວາມສະຫວ່າງໃດໆ, ບໍ່ແມ່ນບໍ? ຂໍ້ 21 ອົງພະຜູ້ເປັນເຈົ້າກ່າວວ່າ, ເຮົາກຽດຊັງເທດສະການທາງສາສະໜາຂອງພວກເຈົ້າ, ເຮົາບໍ່ຢາກເຫັນເລີຍ. ຂໍ້ 22 ເມື່ອພວກເຈົ້ານຳເຄື່ອງເຜົາບູຊາ ແລະ ຜົນລະປູກມາຖວາຍບູຊາແກ່ເຮົາ, ເຮົາຈະບໍ່ຮັບເອົາ. ເຮົາຈະບໍ່ຮັບເອົາສັດທີ່ພວກເຈົ້າໄດ້ລ້ຽງໄວ້ໃຫ້ຕຸ້ຍຜີ ແລະ ນຳມາຖວາຍບູຊາໂມທະນາຂອບພະຄຸນແກ່ເຮົາ. ຂໍ້ທີ 23 ຈົ່ງເຊົາຮ້ອງເພງອັນອຶກກະທຶກຂອງພວກເຈົ້ານັ້ນຊະ, ເຮົາບໍ່ຢາກຟັງສຽງດົນຕີຂອງພວກເຈົ້າ. ຂໍ້ 24 ແຕ່ຈົ່ງໃຫ້ຄວາມຍຸຕິທຳໄຫຼມາດັ່ງສາຍນ້ຳ ແລະ ໃຫ້ຄວາມຊອບທຳໄຫຼມາດັ່ງຫ້ວຍນ້ຳທີ່ບໍ່ມີວັນເຫືອດແຫ້ງໄດ້. ຂໍ້ 25 ປະຊາຊົນອິດສະຣາເອນເອີຍ, ເຮົາບໍ່ໄດ້ຂໍພວກເຈົ້າຖວາຍເຄື່ອງບູຊາແກ່ເຮົາ ຕະຫຼອດ 40 ປີທີ່ເຮົານຳພາພວກເຈົ້າຜ່ານຖິ່ນແຫ້ງແລ້ງກັນດານນັ້ນ. ຂໍ້ 26 ແຕ່ບັດນີ້ ຍ້ອນພວກເຈົ້າໄດ້ຂ້າບາຍຮູບເຄົາລົບ ຄືຮູບສັກກູດ ທີ່ເປັນພະແຫ່ງກະສັດຂອງພວກເຈົ້າ ແລະ ຮູບໄກວັນ ທີ່ເປັນພະແຫ່ງດວງດາວຂອງພວກເຈົ້າ, ພວກເຈົ້າຈະຕ້ອງອຸ້ມຫອບເອົາພະເຫຼົ່ານີ້ໄປ. ຂໍ້ 27 ເມື່ອເຮົາໃຫ້ພວກເຈົ້າຖືກຈັບເປັນສະເຫຼີຍໃນດິນແດນໜຶ່ງ ທີ່ກາຍນະຄອນດາມັສກັດໄປ, ພະເຈົ້າຢາເວອົງທີ່ມີນາມວ່າ ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ ກ່າວດັ່ງນີ້ແຫຼະ. ບົດທີ 6 ຊາດອິດສະຣາເອນຖືກທຳລາຍ. ຂໍ້ທີ 1 ຄວາມທຸກລຳບາກໃຫຍ່ຈະເກີດມີແກ່ພວກເຈົ້າ, ຜູ້ທີ່ໃຊ້ຊີວິດຢູ່ຢ່າງສະໜຸກສະບາຍໃນນະຄອນຊີໂອນ ແລະ ຜູ້ທີ່ຢູ່ຢ່າງປອດໄພໃນນະຄອນສະມາເຣຍ, ຄືບັນດາເຈົ້ານາຍຜູ້ໃຫຍ່ແຫ່ງຊົນຊາດອິດສະຣາເອນ, ຜູ້ທີ່ປະຊາຊົນໄປຂໍຄວາມຊ່ວຍເຫຼືອນຳນັ້ນ. ຂໍ້ 2 ຈົ່ງໄປເບິ່ງສິ່ງທີ່ເກີດຂຶ້ນຢູ່ໃນເມືອງການເນ, ແລ້ວຈົ່ງໄປທີ່ເມືອງໃຫຍ່ຮາມັດ ແລະ ລົງໄປທີ່ເມືອງກາດ, ເມືອງຂອງພວກຟີລິສຕີນ. ເມືອງເຫຼົ່ານີ້ດີກວ່າອານາຈັກຢູດາ ແລະ ອິດສະຣາເອນຫຼື? ແລະ ເຂດແດນຂອງເມືອງເຫຼົ່ານີ້ໃຫຍ່ກວ່າຂອງພວກເຈົ້າບໍ? ຂໍ້ 3 ພວກເຈົ້າບໍ່ຍອມຮັບວ່າວັນແຫ່ງຄວາມພິນາດກຳລັງມາເຖິງ, ແລະ ສິ່ງທີ່ພວກເຈົ້າເຮັດຢູ່ນັ້ນ ກໍພຽງແຕ່ນຳເອົາວັນນັ້ນໃຫ້ໃກ້ເຂົ້າມາເທົ່ານັ້ນ. ຂໍ້ທີ 4 ຄວາມທຸກລຳບາກໃຫຍ່ຈະເກີດມີແກ່ພວກເຈົ້າ, ຜູ້ທີ່ນອນຢຽດຢູ່ເທິງເກົ້າອີ້ນວມຢ່າງສຸກສະບາຍ, ກິນຊີ້ນງົວໜຸ່ມ ແລະ ຊີ້ນແກະໜຸ່ມໃນງານກິນລ້ຽງ. ຂໍ້ 5 ພວກເຈົ້າມັກແຕ່ງເພງດັ່ງດາວິດໄດ້ແຕ່ງ ແລະ ມັກດີດກີຕາບັນເລງເພງນັ້ນໄປພ້ອມ. ຂໍ້ 6 ພວກເຈົ້າໃຊ້ຈອກໃຫຍ່ດື່ມເຫຼົ້າອະງຸ່ນ ແລະ ທານ້ຳຫອມຢ່າງດີ, ແຕ່ພວກເຈົ້າບໍ່ໄດ້ໄວ້ທຸກໃຫ້ແກ່ອານາຈັກອິດສະຣາເອນທີ່ຢູ່ໃນສະພາບຮົກຮ້າງເພພັງ. ຂໍ້ 7 ເພາະສະນັ້ນ, ພວກເຈົ້າຈຶ່ງຈະເປັນພວກທຳອິດທີ່ຖືກຈັບໄປເປັນສະເຫຼີຍໃນຕ່າງຖິ່ນ. ງານລ້ຽງສະຫຼອງ ແລະ ງານກິນລ້ຽງຢ່າງຟຸມເຟືອຍຈະບໍ່ມີອີກຕໍ່ໄປ. ຂໍ້ 8 ອົງພະຜູ້ເປັນເຈົ້າ, ພະເຈົ້າໄດ້ກ່າວວ່າ, ພະເຈົ້າຢາເວ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ໄດ້ສາບານໂດຍພະອົງເອງວ່າ, ເຮົາກຽດຊັງຄວາມຈອງຫອງຂອງປະຊາຊົນອິດສະຣາເອນ ແລະ ປະນາມຫໍໂຮງອັນຫຼູຫຼາຂອງພວກເຂົາ. ເຮົາຈະມອບເມືອງຫຼວງຂອງພວກເຂົາ ແລະ ທຸກສິ່ງໃນເມືອງນີ້ໄວ້ໃນກຳມືຂອງສັດຕູ. ຂໍ້ທີ 9 ຖ້າໃນຄອບຄົວໜຶ່ງເຫຼືອຢູ່ 10 ຄົນ, ພວກເຂົາຈະຕ້ອງຕາຍໝົດ. ຂໍ້ 10 ເວລາພີ່ນ້ອງຂອງຜູ້ຕາຍ, ຄືຜູ້ກຳກັບການສົ່ງສະການ, ຈະນຳເອົາສົບອອກໄປຈາກເຮືອນ, ລາວຈະເອີ້ນໃສ່ຜູ້ທີ່ເຫຼືອຢູ່ໃນເຮືອນນັ້ນວ່າ, ມີຜູ້ໃດຢູ່ນຳເຈົ້າອີກບໍ? ສຽງໜຶ່ງຈະຕອບວ່າ, ບໍ່ມີ. ແລ້ວພີ່ນ້ອງຂອງຄົນຕາຍນັ້ນກໍຈະເວົ້າອີກວ່າ, ຢ່າສູ່ປາກ, ພວກເຮົາຕ້ອງລະວັງ, ຢ່າສູ່ໃຫ້ຜູ້ໃດເວົ້າເຖິງນາມຂອງພະເຈົ້າຢາເວ. ຂໍ້ທີ 11 ເມື່ອພະເຈົ້າຢາເວອອກຄຳສັ່ງແລ້ວ, ເຮືອນໃຫຍ່ນ້ອຍທັງຫຼາຍຈະຖືກເພພັງລົງເປັນທ່ອນໆ. ຂໍ້ທີ 12 ຝູງມ້າແລ່ນຂຶ້ນໜ້າຜາບໍ? ຄົນເອົາງົວໄປໄຖນ້ຳທະເລບໍ? ແຕ່ເຖິງປານນັ້ນ, ພວກເຈົ້າກໍຍັງປ່ຽນຄວາມຍຸຕິທຳມາເປັນຢາເບື່ອ ແລະ ເຮັດໃຫ້ສິ່ງທີ່ຖືກຕ້ອງກາຍເປັນສິ່ງທີ່ຜິດ. ຂໍ້ທີ 13 ພວກເຈົ້າອວດເຖິງການຍຶດເອົາເມືອງໂລເດບາ. ພວກເຈົ້າຄຸຍໂມ້ວ່າພວກເຮົາມີກຳລັງພໍທີ່ຈະຍຶດເອົາເມືອງການາອິມ. ຂໍ້ທີ 14 ພະເຈົ້າຢາເວ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ປະຊາຊົນອິດສະຣາເອນເອີຍ, ເຮົາກຳລັງຈະສົ່ງກອງທັບຕ່າງຊາດມາຍຶດເອົາປະເທດຂອງພວກເຈົ້າ. ພວກເຂົາຈະກົດຂີ່ພວກເຈົ້າຕັ້ງແຕ່ຊ່ອງແຄບຮາມັດທາງທິດເໜືອ ຈົນເຖິງຮ່ອມພູອາຣາບາທາງທິດໃຕ້. ບົດທີ 7 ອາໂມດເຫັນຕັກແຕນທາງນິມິດ. ຂໍ້ທີ 1 ອົງພະຜູ້ເປັນເຈົ້າ, ພະເຈົ້າໄດ້ໃຫ້ຂ້າພະເຈົ້າເຫັນນິມິດຢ່າງໜຶ່ງ. ໃນນິມິດນັ້ນ, ຂ້າພະເຈົ້າໄດ້ເຫັນພະອົງບັນດານໃຫ້ມີຝູງຕັກແຕນເກີດຂຶ້ນມາ. ຫຼັງຈາກໄດ້ຕັດຫຍ້າ ຊຶ່ງເປັນສ່ວນຂອງກະສັດແລ້ວ, ຫຍ້າກໍເລີ່ມປົ່ງຂຶ້ນໃໝ່. ຂໍ້ທີ 2 ໃນນິມິດນັ້ນ, ຂ້າພະເຈົ້າໄດ້ເຫັນຝູງຕັກແຕນກິນທຸກຢ່າງທີ່ມີສີຂຽວທັງໝົດຢູ່ໃນດິນແດນ. ຂ້າພະເຈົ້າຈຶ່ງກ່າວວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າເອີຍ, ຂໍໂຜດຍົກໂທດໃຫ້ປະຊາຊົນຂອງພະອົງແດ່ຖອນ. ພວກນີ້ຈະລອດຊີວິດໄດ້ຢ່າງໃດ? ເພາະພວກເຂົາເປັນພຽງແຕ່ຄົນກຸ່ມນ້ອຍ ແລະ ອ່ອນແອຫຼາຍ. ຂໍ້ 3 ພະເຈົ້າຢາເວໄດ້ປ່ຽນໃຈ ແລະ ກ່າວວ່າ, ສິ່ງທີ່ເຈົ້າໄດ້ເຫັນນັ້ນຈະບໍ່ເກີດຂຶ້ນ. ພະເຈົ້າຢາເວໄດ້ກ່າວດັ່ງນີ້ແຫຼະ. ອາໂມດເຫັນໄຟທາງນິມິດ. ຂໍ້ທີ 4 ອົງພະຜູ້ເປັນເຈົ້າ, ພະເຈົ້າໄດ້ໃຫ້ຂ້າພະເຈົ້າເຫັນນິມິດອີກຢ່າງໜຶ່ງ. ໃນນິມິດນັ້ນ, ຂ້າພະເຈົ້າໄດ້ເຫັນອົງພະຜູ້ເປັນເຈົ້າ, ພະເຈົ້າຈັດຕຽມການລົງໂທດປະຊາຊົນຂອງພະອົງດ້ວຍໄຟ. ໄຟໄດ້ລຸກໄໝ້ມະຫາສະໝຸດຢູ່ໃຕ້ພື້ນແຜ່ນດິນໂລກ ແລະ ເລີ່ມໄໝ້ດິນແດນ. ຂໍ້ 5 ແລ້ວຂ້າພະເຈົ້າກໍກ່າວວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າເອີຍ, ຂໍຢຸດສາກ່ອນ, ປະຊາຊົນຂອງພະອົງຈະລອດຊີວິດໄດ້ຢ່າງໃດ? ເພາະພວກເຂົາເປັນພຽງແຕ່ຄົນກຸ່ມນ້ອຍ ແລະ ອ່ອນແອຫຼາຍ. ຂໍ້ 6 ພະເຈົ້າຢາເວໄດ້ປ່ຽນໃຈ ແລະ ກ່າວວ່າ, ສິ່ງນີ້ຍັງຈະບໍ່ເກີດຂຶ້ນມາ. ອົງພະຜູ້ເປັນເຈົ້າ, ພະເຈົ້າໄດ້ກ່າວດັ່ງນີ້ແຫຼະ. ອາໂມດເຫັນສາຍລູກດິ່ງທາງນິມິດ. ຂໍ້ທີ 7 ອົງພະຜູ້ເປັນເຈົ້າໄດ້ໃຫ້ຂ້າພະເຈົ້າເຫັນນິມິດອີກຢ່າງໜຶ່ງ. ໃນນິມິດນັ້ນ, ຂ້າພະເຈົ້າໄດ້ເຫັນພະອົງຢືນຢູ່ຂ້າງກຳແພງທີ່ໄດ້ສ້າງຂຶ້ນດ້ວຍໃຊ້ສາຍເໜັ່ງ ແລະ ພະອົງຖືສາຍລູກດິ່ງນັ້ນໄວ້. ຂໍ້ 8 ແລ້ວພະເຈົ້າຢາເວກໍຖາມຂ້າພະເຈົ້າວ່າ, ອາໂມດເອີຍ, ເຈົ້າເຫັນຫຍັງແດ່? ຂ້າພະເຈົ້າຕອບວ່າ, ເຫັນສາຍລູກດິ່ງ. ແລ້ວອົງພະຜູ້ເປັນເຈົ້າກໍກ່າວວ່າ, ຈົ່ງເບິ່ງນີ້ແມ, ເຮົາກຳລັງໃຊ້ສາຍລູກດິ່ງນີ້ໃນທ່າມກາງປະຊາຊົນອິດສະຣາເອນຂອງເຮົາ. ເຮົາຈະບໍ່ປ່ຽນໃຈໃນການລົງໂທດພວກເຂົາ. ຂໍ້ທີ 9 ບ່ອນສູງທັງຫຼາຍຂອງອີຊາກຈະຖືກທຳລາຍລົງ. ບ່ອນສັກສິດຂອງຊາວອິດສະຣາເອນຈະຖືກປະໃຫ້ຮົກຮ້າງເພພັງ. ເຮົາຈະໃຫ້ເຊື້ອວົງຂອງກະສັດເຢໂຣໂບອາມດັບສິ້ນໄປ. ອາໂມດ ແລະ ອາມາຊິຢາ. ຂໍ້ທີ 10 ແລ້ວອາມາຊິຢາ ປະໂລຫິດແຫ່ງເມືອງເບັດເອນ ກໍລາຍງານໃຫ້ກະສັດເຢໂຣໂບອາມແຫ່ງອິດສະຣາເອນວ່າ, ອາໂມດກຳລັງວາງແຜນຄົບຄິດກັບພວກປະຊາຊົນກະບົດຕໍ່ສູ້ທ່ານ. ຄຳເວົ້າຂອງລາວຈະທຳລາຍປະເທດ. ຂໍ້ທີ 11 ລາວເວົ້າດັ່ງນີ້, ເຢໂຣໂບອາມຈະຕ້ອງຕາຍຢູ່ໃນສະໜາມຮົບ ແລະ ປະຊາຊົນອິດສະຣາເອນຈະຖືກຈັບໄປເປັນສະເລີຍໃນຕ່າງຖິ່ນ, ໄກຈາກດິນແດນຂອງພວກເຂົາ. ຂໍ້ທີ 12 ແລ້ວອາມາຊິຢາກໍກ່າວຕໍ່ອາໂມດວ່າ, ທ່ານຜູ້ທຳນວາຍເອີຍ, ພໍແລ້ວ, ຈົ່ງກັບຄືນເມືອຢູດາ, ຫາລ້ຽງຊີບດ້ວຍການທຳນວາຍຢູ່ທີ່ນັ້ນຊະ. ຂໍ້ 13 ຢ່າສູ່ທຳນວາຍຢູ່ໃນເມືອງເບັດເອນນີ້ຕໍ່ໄປ. ບ່ອນນີ້ເປັນສະຖານທີ່ກະສັດນະມັດສະການ, ຄືເປັນພະວິຫານແຫ່ງອານາຈັກ. ຂໍ້ທີ 14 ອາໂມດຈຶ່ງຕອບວ່າ, ຂ້ອຍບໍ່ແມ່ນຜູ້ທຳນວາຍທີ່ທຳນວາຍຮັບຈ້າງ. ຂ້ອຍເປັນຄົນລ້ຽງສັດ ແລະ ເປັນຜູ້ຮັກສາຕົ້ນໝາກເດື່ອເທດ. ຂໍ້ 15 ແຕ່ພະເຈົ້າຢາເວໄດ້ໃຫ້ຂ້ອຍເຊົາລ້ຽງແກະ, ຊຶ່ງເປັນອາຊີບຂອງຂ້ອຍ, ແລະ ພະເຈົ້າຢາເວໄດ້ສັ່ງໃຫ້ຂ້ອຍມາທຳນວາຍຕໍ່ພວກອິດສະຣາເອນປະຊາຊົນຂອງພະອົງ. ຂໍ້ທີ 16 ບັດນີ້ຈົ່ງຟັງຖ້ອຍຄຳທີ່ພະເຈົ້າຢາເວກ່າວເຖີນ. ເຈົ້າໄດ້ບອກໃຫ້ຂ້ອຍເຊົາທຳນວາຍ ແລະ ເຊົາກ່າວຕໍ່ສູ້ປະຊາຊົນອິດສະຣາເອນ. ຂໍ້ 17 ເພາະສະນັ້ນ ອາມາຊິຢາເອີຍ, ພະເຈົ້າຢາເວຈຶ່ງກ່າວຕໍ່ເຈົ້າວ່າ, ເມຍຂອງເຈົ້າຈະກາຍເປັນໂສເພນີຢູ່ໃນເມືອງນີ້. ລູກຊາຍຍິງຂອງເຈົ້າຈະຖືກຂ້າໃນສົງຄາມ. ດິນແດນຂອງເຈົ້າຈະຖືກແບ່ງໃຫ້ຄົນອື່ນ, ແລ້ວເຈົ້າເອງກໍຈະຕາຍຢູ່ໃນດິນແດນຂອງຄົນບໍ່ນັບຖືພະເຈົ້າ. ສ່ວນປະຊາຊົນອິດສະຣາເອນນັ້ນຈະຖືກຈັບໄປເປັນສະເລີຍໃນຕ່າງຖິ່ນ. ບົດທີ 8 ອາໂມດເຫັນກະຕ່າໝາກໄມ້ທາງນິມິດ. ຂໍ້ທີ 1 ອົງພະຜູ້ເປັນເຈົ້າ, ພະເຈົ້າໄດ້ໃຫ້ຂ້າພະເຈົ້າເຫັນນິມິດຢ່າງອື່ນອີກ. ໃນນິມິດນັ້ນ, ຂ້າພະເຈົ້າໄດ້ເຫັນກະຕ່າໝາກໄມ້ກະຕ່າໜຶ່ງ. ຂໍ້ 2 ພະອົງຖາມວ່າ, ອາໂມດ, ເຈົ້າເຫັນຫຍັງແດ່? ຂ້າພະເຈົ້າຕອບວ່າ, ເຫັນກະຕ່າໝາກໄມ້ລະດູຮ້ອນ. ພະເຈົ້າຢາເວໄດ້ກ່າວແກ່ຂ້າພະເຈົ້າວ່າ, ຍຸກສຸດທ້າຍໄດ້ມາຮອດແລ້ວ ສຳລັບຊາດອິດສະຣາເອນ ປະຊາຊົນຂອງເຮົາ. ເຮົາຈະບໍ່ປ່ຽນໃຈໃນການລົງໂທດພວກເຂົາ. ຂໍ້ 3 ພະເຈົ້າຢາເວ ພະເຈົ້າກ່າວດັ່ງນີ້ແຫຼະ, ໃນວັນນັ້ນ ສຽງຮ້ອງເພງໃນວັງຈະກາຍເປັນສຽງຄ່ຳຄວນ. ຊາກສົບຂອງຄົນຕາຍຈະມີຢູ່ທຸກບ່ອນ. ພວກເຂົາຈະຖືກໂຍນຖິ້ມອອກໄປຢູ່ໃນຄວາມງຽບ. ເຄາະກຳຕົກຖືກຊາວອິດສະຣາເອນ. ຂໍ້ທີ 4 ຈົ່ງຟັງເລື່ອງນີ້ເຖີນ, ພວກທີ່ຢຽບຍ່ຳຄົນຂັດສົນ ແລະ ພະຍາຍາມທຳລາຍຄົນຍາກຈົນຢູ່ໃນປະເທດ. ພວກເຈົ້າເວົ້າກັບຕົນເອງວ່າ, ພວກເຮົາລໍຖ້າຢາກໃຫ້ວັນເດືອນຂຶ້ນໃໝ່ເຫຼົ່ານີ້ຜ່ານພົ້ນໄປເກືອບບໍ່ໄຫວ, ເພາະພວກເຮົາຢາກຂາຍເຂົ້າສາລີ. ຂໍ້ 5 ຍັງດົນປານໃດວັນສະບາໂຕຈະໝົດໄປ, ເພື່ອວ່າພວກເຮົາຈະເລີ່ມຂາຍເຂົ້າສາລີໄດ້, ແລ້ວພວກເຮົາກໍຈະຄິດຄ່າເກີນກວ່າລາຄາ, ໃຊ້ເຄື່ອງຂອງບໍ່ຖືກຕ້ອງ ແລະ ດັດແປງສິ່ງເພື່ອສໍ້ໂກງລູກຄ້າຂອງພວກເຮົາ. ຂໍ້ຫົກ, ພວກເຮົາສາມາດຂາຍເຂົ້າບໍ່ດີໃນລາຄາແພງ. ພວກເຮົາຈະຊອກຫາຊື້ເອົາຄົນຍາກຈົນມາເປັນທາດຮັບໃຊ້ໃນລາຄາເທົ່າກັບເກີບພຽງຄູ່ດຽວ. ຂໍ້ທີເຈັດ, ພະເຈົ້າຢາເວໄດ້ສາບານໄວ້ໂດຍກຽດສັກສີຂອງຢາໂຄບວ່າ, ເຮົາຈະບໍ່ລືມການກະທຳອັນຊົ່ວຊ້າຂອງພວກເຂົາ. ຂໍ້ແປດ, ສະນັ້ນ ແຜ່ນດິນໂລກຈະຫວັ່ນໄຫວ, ທຸກຄົນໃນດິນແດນນີ້ຈະຕ້ອງໂສກເສົ້າເສຍໃຈ. ທົ່ວທັງປະເທດຈະສັ່ນສະເທືອນຟົ້ງຂຶ້ນ ແລະ ເຈື່ອນລົງເໝືອນກັນກັບແມ່ນ້ຳນິນ. ຂໍ້ເກົ້າ, ໃນວັນນັ້ນ ເຮົາຈະໃຫ້ຕາເວັນຕົກໃນຍາມທ່ຽງ ແລະ ແຜ່ນດິນໂລກຈະມືດມົນໃນຍາມກາງເວັນ. ອົງພະຜູ້ເປັນເຈົ້າ ພະເຈົ້າກ່າວດັ່ງນີ້ແຫຼະ. ຂໍ້ 10, ເຮົາຈະໃຫ້ເທດສະການຕ່າງໆກາຍເປັນງານແຫ່ສົບ ແລະ ຈະປ່ຽນເພງສະໜຸກສະໜານໃຫ້ເປັນສຽງຮ້ອງໄຫ້ທີ່ໂສກເສົ້າເສຍໃຈ. ເຮົາຈະໃຫ້ພວກເຈົ້າແຖຫົວ ແລະ ນຸ່ງເຄື່ອງໄວ້ທຸກ ແລະ ພວກເຈົ້າກໍຈະເປັນດັ່ງພໍ່ແມ່ທີ່ຮ້ອງໄຫ້ໄວ້ທຸກນຳລູກຊາຍໂທນທີ່ຕາຍໄປ. ໃນວັນນັ້ນຈະມີແຕ່ຄວາມຂົມຂື່ນຈົນເຖິງທີ່ສຸດ. ຂໍ້ 11, ເວລາໃກ້ເຂົ້າມາແລ້ວ ເມື່ອເຮົາຈະໃຫ້ການອຶດຢາກເກີດຂຶ້ນໃນແຜ່ນດິນ. ປະຊາຊົນຈະຫິວເຂົ້າ, ແຕ່ບໍ່ແມ່ນຫິວເຂົ້າຈີ່. ພວກເຂົາຈະຄໍແຫ້ງ, ແຕ່ບໍ່ແມ່ນກະຫາຍນ້ຳ. ພວກເຂົາຈະຫິວກະຫາຍຖ້ອຍຄຳທັງຫຼາຍຂອງພະເຈົ້າຢາເວ. ອົງພະຜູ້ເປັນເຈົ້າ ພະເຈົ້າກ່າວດັ່ງນີ້ແຫຼະ. ຂໍ້ 12, ປະຊາຊົນຈະທ່ອງທ່ຽວໄປມາ ແຕ່ທະເລຕາຍຈົນເຖິງທະເລເມດິເຕີເຣເນ, ແລ້ວແຕ່ທາງເໜືອໄປສູ່ທາງຕາເວັນອອກ. ພວກເຂົາຈະຊອກຫາຖ້ອຍຄຳຂອງພະເຈົ້າຢາເວຈາກທຸກທີ່ທຸກບ່ອນ, ແຕ່ພວກເຂົາຈະບໍ່ພົບ. ຂໍ້ 13, ໃນວັນນັ້ນ ແມ່ນແຕ່ພວກຜູ້ສາວ ແລະ ພວກຜູ້ບ່າວທີ່ມີສຸຂະພາບດີກໍຈະລົ້ມສະຫຼົບລົງຍ້ອນກະຫາຍນ້ຳ. ຂໍ້ທີ 14, ສ່ວນຜູ້ທີ່ສາບານໂດຍຮູບເຄົາລົບແຫ່ງສະມາເຣຍທີ່ວ່າ, ໃນນາມພະຂອງເມືອງດານ ຫຼື ໃນນາມພະຂອງເມືອງເບເອນເຊບາ, ພວກເຂົາຈະລົ້ມລົງ ແລະ ຈະລຸກຂຶ້ນບໍ່ໄດ້ອີກຈັກເທື່ອ. ບົດທີ 9 ອົງພະຜູ້ເປັນເຈົ້າຕັດສິນພວກອິດສະຣາເອນ. ຂໍ້ທີ 1, ຂ້າພະເຈົ້າໄດ້ເຫັນພະເຈົ້າຢາເວຢືນຢູ່ຂ້າງແທ່ນບູຊາ. ພະອົງໄດ້ສັ່ງວ່າ, ຈົ່ງທຸບຕີຍອດເສົາວິຫານໃຫ້ແຮງໆ, ຈົນພື້ນຂອງມັນສະເທືອນຫວັ່ນໄຫວ. ຈົ່ງຫັກເສົາລົງເປັນທ່ອນໆທັບຫົວປະຊາຊົນ. ສ່ວນຄົນທີ່ຍັງເຫຼືອນັ້ນ, ເຮົາຈະຂ້າພວກເຂົາໃນສະໜາມຮົບ. ເຮົາຈະບໍ່ໃຫ້ຜູ້ໃດແລ່ນປົບໜີໄປໄດ້ແມ້ແຕ່ຜູ້ດຽວ. ຂໍ້ 2, ເຖິງແມ່ນວ່າພວກເຂົາຈະຂຸດຊ່ອງທາງໄປສູ່ພິພົບຄົນຕາຍ, ເຮົາກໍຈະໄລ່ຈັບພວກເຂົາໃຫ້ທັນ. ຖ້າພວກເຂົາປີນຂຶ້ນເມືອສະຫວັນ, ເຮົາກໍຈະດຶງພວກເຂົາລົງມາ. ຂໍ້ທີ 3, ຖ້າພວກເຂົາລີ້ຢູ່ເທິງຍອດພູກາເມນ, ເຮົາກໍຈະຄົ້ນຫາ ແລະ ຈັບພວກເຂົາມາ. ຖ້າພວກເຂົາລີ້ຢູ່ພື້ນທະເລ, ເຮົາກໍຈະສັ່ງມັງກອນທະເລກັດກິນພວກເຂົາເສຍ. ຂໍ້ 4, ຖ້າພວກເຂົາຖືກສັດຕູຈັບໄປ, ເຮົາກໍຈະສັ່ງໃຫ້ສັດຕູຂ້າພວກເຂົາຖິ້ມ. ເຮົາໄດ້ຕັດສິນໃຈທຳລາຍພວກເຂົາ ແລະ ບໍ່ແມ່ນຊ່ວຍເຫຼືອພວກເຂົາ. ຂໍ້ 5, ອົງພະຜູ້ເປັນເຈົ້າ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ພະອົງແຕະຕ້ອງແຜ່ນດິນໂລກເຮົາກໍຫວັ່ນໄຫວໂລດ. ທຸກໆຄົນທີ່ອາໄສຢູ່ໃນທີ່ນັ້ນກໍໂສກເສົ້າເສຍໃຈ. ທົ່ວທັງໂລກຟົ້ງຂຶ້ນໂຍບລົງດັ່ງແມ່ນ້ຳນິນໃນເອຢິບນັ້ນ. ຂໍ້ 6, ພະອົງສ້າງພະລາຊະວັງທີ່ເທິງຟ້າສະຫວັນ ແລະ ໃຫ້ວົງໂຄ້ງທ້ອງຟ້າປົກຄຸມເທິງແຜ່ນດິນໂລກ. ພະອົງເອົານ້ຳຂຶ້ນມາຈາກທ້ອງທະເລ ແລະ ເທນ້ຳທະເລລົງໃສ່ແຜ່ນດິນໂລກ. ນາມຂອງພະອົງແມ່ນພະເຈົ້າຢາເວ. ຂໍ້ທີ 7, ພະເຈົ້າຢາເວກ່າວວ່າ, ປະຊາຊົນອິດສະຣາເອນເອີຍ, ເຮົາຄິດເຖິງພວກເຈົ້າ ດັ່ງຄິດເຖິງຊາວເອທິໂອເປຍ. ເຮົາໄດ້ພາພວກຟີລິສຕີນອອກຈາກເກາະກາເຣເຕ ແລະ ພາພວກຊີເຣຍອອກມາຈາກເມືອງກີຣະ, ດັ່ງທີ່ເຮົາໄດ້ນຳພາພວກເຈົ້າອອກມາຈາກປະເທດເອຢິບ. ຂໍ້ 8, ອົງພະຜູ້ເປັນເຈົ້າພະເຈົ້າກຳລັງສັງເກດເບິ່ງອານາຈັກທີ່ເຕັມໄປດ້ວຍການບາບ, ແລະ ເຮົາຈະທຳລາຍມັນໃຫ້ໝົດໄປຈາກພື້ນແຜ່ນດິນໂລກນີ້. ແຕ່ເຮົາຈະບໍ່ທຳລາຍຄອບຄົວທັງໝົດຂອງຢາໂຄບ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ 9, ເຮົາຈະອອກຄຳສັ່ງ ແລະ ຈະຟັດຮ່ອນພວກອິດສະຣາເອນ ດັ່ງຟັດຮ່ອນເຂົ້າຢູ່ໃນກະດົ້ງ. ເຮົາຈະຟັດຮ່ອນພວກເຂົາໃນທ່າມກາງຊົນຊາດທັງຫຼາຍ, ເພື່ອເອົາຜູ້ທີ່ບໍ່ມີຄຸນຄ່າທຸກຄົນອອກໄປ. ຂໍ້ 10, ຄົນບາບທີ່ຢູ່ທ່າມກາງປະຊາຊົນຂອງເຮົາຈະຖືກຂ້າໃນສະໜາມຮົບ, ຄືຜູ້ທີ່ເວົ້າວ່າ, ພະເຈົ້າຈະບໍ່ໃຫ້ໄພອັນຕະລາຍຢ່າງໃດມາໃກ້ພວກເຮົາດອກ. ພະເຈົ້າຈະສ້າງອິດສະຣາເອນຂຶ້ນໃໝ່. ຂໍ້ທີ 11, ວັນໜຶ່ງໃກ້ເຂົ້າມາແລ້ວ, ເມື່ອເຮົາຈະສ້າງຫໍເຕັນຂອງດາວິດຂຶ້ນໃໝ່, ຄືເປັນດັ່ງເຮືອນຫຼັງໜຶ່ງທີ່ຮົກຮ້າງເພພັງນັ້ນ. ເຮົາຈະສ້ອມແປງກຳແພງອີກໃໝ່ ໃຫ້ເປັນດັ່ງທີ່ເຄີຍເປັນມາແຕ່ດົນນານແລ້ວ. ຂໍ້ 12 ດັ່ງນັ້ນ, ປະຊາຊົນອິດສະຣາເອນຈຶ່ງຈະໄດ້ຍຶດຄອງອີກເທື່ອໜຶ່ງ. ພວກທີ່ຍັງເຫຼືອຢູ່ໃນເອໂດມ ແລະ ຊົນຊາດອື່ນໆທີ່ເປັນຝ່າຍເຮົາມາກ່ອນ. ພະເຈົ້າຢາເວຜູ້ເຮັດໃຫ້ສິ່ງນີ້ບັງເກີດຂຶ້ນກ່າວດັ່ງນີ້ແຫຼະ. ຂໍ້ 13 ພະເຈົ້າຢາເວກ່າວວ່າ, ວັນນັ້ນກຳລັງມາເຖິງ, ເມື່ອຕົ້ນເຂົ້າຈະໃຫຍ່ໄວກ່ອນເວລາເພາະກ່ຽວ ແລະ ໝາກອະງຸ່ນກໍໃຫຍ່ໄວກ່ອນເວລາບີບອະງຸ່ນ. ນ້ຳອະງຸ່ນຈະຍ້ອຍລົງຈາກພູເຂົາ ແລະ ໄຫຼສູ່ພູນ້ອຍ. 14 ເຮົາຈະນຳປະຊາຊົນຂອງເຮົາຄືນສູ່ດິນເດີມຂອງພວກເຂົາ, ສ້າງເມືອງເພພັງຂຶ້ນໃໝ່ ແລະ ອາໄສຢູ່ທີ່ນັ້ນ. ພວກເຂົາຈະເຮັດສວນອະງຸ່ນອີກ ແລະ ດື່ມເຫຼົ້າອະງຸ່ນ. ພວກເຂົາຈະເຮັດສວນຜັກ ແລະ ກິນເຄື່ອງປູກຝັງນັ້ນ. ຂໍ້ 15 ເຮົາຈະປູກປະຊາຊົນຂອງເຮົາໄວ້ຢູ່ໃນດິນແດນ ບ່ອນທີ່ເຮົາມອບໃຫ້ແກ່ພວກເຂົາ ແລະ ພວກເຂົາຈະບໍ່ຖືກຫຼົກອອກໜີໄປເລີຍ. ພະເຈົ້າຢາເວ, ພະເຈົ້າຂອງພວກເຈົ້າກ່າວດັ່ງນີ້ແຫຼະ.